ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ, ພໍ້ກັນຍາມເຊົ້າໆ. ດຳແລ້ວກໍບໍ່ມີຝົນບາດນີ້ພີ່ນ້ອງເອີຍ, ສ່ຳຫຍ້າຊິຂຶ້ນ. ເຂົ້າມັນກໍຢາກງາມຢູ່ເດີພີ່ນ້ອງ, ຂຽວຂຶ້ນຫຼັງຈາກດຳແລ້ວ 4-5 ວັນເນາະ ແມ່ນບໍ່? ແຕ່ວ່າຝົນນັ້ນຕິບໍ່ມາ. ເຈ້ດຳມາສັບໜໍ່ໄມ້ ເມືອແກງຢູ່ນາເຈ້ຕວນ. ມື້ອື່ນເຈ້ຕວນຊິລົງແຂກດຳນາ. ຈ້າງຄົນມື້ອື່ນເຈ້ຕວນວ່າ. ໂອ້ຍ ມັນບໍ່ມີດອກຊ່ວງນີ້ນະ. ລອຍ ເອົາໂຕມັນຫ່ຽວນີ້ເປັນຈັ່ງໃດ? ກໍດຽວນີ້ກໍພໍແກງ. ສະບາຍດີປ້າລຸງ ມາຫາໜໍ່ໄມ້ ພີ່ນ້ອງ ໃນສວນເຮົາເອງພີ່ນ້ອງ. ຫາໜໍ່ໄມ້ໄປແກງນາເຈ້ຕວນພີ່ນ້ອງ ວ່າໄປຫຼົກກະ ຢູ່ລຸ່ມກໍມີໄດ໋ໜໍ່ໄມ້ນະ. ຢູ່ໃນກໍໂຕນັ້ນນະ ໜໍ່ໄມ້ປ່ານະ. ເອີ ແມ່ດີແທັກເມືອໃສ່ບາດ. ລູກສວຍມື້ນີ້ທັນຢູ່. ປ້າລອຍ ກະປູຄືກິນທີ່ເລິກແທ້ນີ້ນະ. ປູຍ ປູເຮັດລະ ມັນກໍຂຽວຂຶ້ນນຳກົ້ນຢູ່ ດຳ 4-5 ມື້ນີ້ ມັນໄດ້ຝົນນະບໍ່ມາ ຫຍ້າຊິຂຶ້ນແລ້ວຄັນຝົນບໍ່ມານະ. ທາງຫ້ວຍມັນເລີ່ມແລ້ວເດ້ຫັ້ນ ໄປຫວ່ານປຸຍໃສ່ກໍມີຝົນ. ຊາວວາກໍຈ້າງມື້ວານນີ້ໄດ້ 10 ກວ່າຄົນ. ໄປ ຫິວໄປ ຫິວໄປທາງນັ້ນ. ຜູ້ໜໍ່ໜຶ່ງໜໍ່ໃຫຍ່ ຜູ້ຄັນບໍ່ ໜໍ່ໄມ້ ໜໍ່ໄມ້ຫວານນະ. ເອົາໄປໃຫ້ຫຍັງ ວ່າໃຫ້ມັນເປັນລຳໂລດ. ໜໍ່ໄມ້ບົງກໍມີໄດ໋ ຢູ່ໃນຫົວອັນນັ້ນນະ ໂອ້ຍ ຢູ່ຄອກງົວຄອກໄກ່ພຸ້ນ. ນ້ອຍໆກໍເອົາມັນ. ໜໍ່ໄມ້ບົງອັນລາຍໆນະ ຜູ້ກໍໂຕນັ້ນກໍ ໄປເອົາໂຕນີ້ເດ້ ບໍ່ເອົາໂຕນີ້ ນະ ກໍໂຕນັ້ນ ຫິວໄປລະ ເມືອແກງຊຸມຢູ່ຖຽງເຈ້ຕວນ. ໜໍ່ໄມ້ຫວານນະ ເປັນລຳໂລດ ເອົາລຳອ່ອນມັນໄວ້ຫຼາຍໆລຳແດ່ ໃຜຊິໄປເອົາໄວ້ແຕ່ລຳແກ່ ມັນໄດ້ໄປອອກ ສາມລຳນັ້ນ. ບໍ່ເຫັນທີ່ກອງເຂົານະ ເຂົາປາອັນໜໍ່ໃໝ່ມັນໄວ້ນຳນະ ໃຜຊິໄປປາແຕ່ໜໍ່ ໃຜຊິໄປປາແຕ່ລຳເກົ່າ ມັນໄດ້ຊິໄປຈຸດ. ກີ້ເຮົາວ່າຊິຈັບສັບຖິ້ມເດີພີ່ນ້ອງ ເຮົາວ່າໜໍ່ໄມ້ອັນຫຍັງເກາະ ວ່າໜໍ່ໄມ້ແຂງໆຢູ່ໃນດົງນະ ວ່າກິນບໍ່ໄດ້. ໜໍ່ໄມ້ຫຍັງເອີ້ນ ກະຍອມບໍ? ໄມ້ກະສະນັ້ນນະ ໂຕມັນນັ້ນຄິວໆໃນດົງນະ. ບັກແວມາປູກໂລດ ມັນຝັງເລິກແລ້ວບໍ່ອອກ ເດ້ນີ້ ມັນປູກນີ້. ຫາໜໍ່ໄມ້ເມືອແກງຢູ່ນານ້ອງສາວເພິ່ນ. ເອົາໂຕນັ້ນຄືບໍ່ເອົານະ ນີ້ ໃຫ້ນາງເອົາອັນນີ້. ຍັງນ້ອຍບໍ່ ຜູ້ສັບເອົາໜໍ່ດຽວນະກໍພໍແກງແລ້ວນະ. ໂອ້ ສັບມາໃຫ້ເດ້ໜໍ່ໄມ້ໃຫຍ່ ຢູ່ພຸ້ນແຫຼະ ບັດນີ້ຢູ່ຄອກໄກ່ພຸ້ນ. ນີ້ໃຫ້ມັນຂຶ້ນ ບັດແລ້ວກໍລຳເກົ່າລຳນ້ອຍມັນເຮົາກໍຕັດ ເອົາໂຕນີ້ມັນໄວ້. ໂຕພຸ້ນນະ ໄດ້ສາມພຸ້ນໄດ໋ ຜູ້ ນັ້ນນະ ກໍມັນຂຽວຂຶ້ນນຳຫຼັງ. ໂອ້ ມັນກໍຂຽວແຫຼະເນາະ ມັນຫາກບໍ່ມີຝົນນະ. ປົກກະຕິຂ້ອຍໃສ່ປຸຍ ເຮົາໃສ່ນຳຫຼັງປຸຍກໍໄດ້. ກໍໄມ່ມີຝົນນີ້ຄັກປານຫຍັງ. ມັນຢາກງາມຢູ່ພີ່ນ້ອງ ເຂົ້າກໍໄດ້ ມື້ນີ້ເຂົ້ານາບ່າວສິນນະ ສັບເອົາແມ່ຂ່ານະ ເອົາເມືອໄວ້ເລີຍ ຕົ້ມເປັດ ຕົ້ມຫຍັງ. ສົມເຂົາວ່າຝົນຊິການນັ້ນເລີຍເນາະ. ຄັນເຂົາເວົ້າມາແລ້ວມັນບໍ່ຜິດແລ້ວເດ້. ອີຫຼ້າຄືຊິເມືອບໍ່ມື້ນີ້? ເມືອເດ້ ເມືອຫຼົກກ້າຊ່ອຍກັນ. ເອົາ 20 ມັດ ຕອນເຊົ້າໃຫ້ມັນໄດ້ 20 ຕອນແລງກໍໄດ້ 20 ກໍ 40 ແຫຼະ ກໍໄດ້ແລ້ວເດ້ບັດເຕີມເງິນ. ອາຍຸຄັນປະຕວນຊິມີເງິນຈ່າຍເນາະລອຍ. ມາໂລດບັດເຕີມເງິນບາດນີ້. ຫາຄົນງານກໍຈະໄດ້ດອກ. ໂອ້ຍ ມັນໄດ້ຢູ່ດອກ ຊ່ວງນີ້ໃຜຊິມີນ້ຳນະ ບໍ່ມີຜູ້ໃດໄດ້ດຳດອກ. ໂທຫາແມ່ບັກດຳມັນບໍ່ໄດ້ນະຕິ. ໂອ້ຍ ຍ່າງຂຶ້ນມາແນວນີ້ ບອກແມ່ບັກແທກວ່າມາບອກເຂົາເລີຍແມ້. ແມ່ບັກແທກກໍຄືບໍ່ລັດບອກເຂົາໃຫ້ແດ່. ບອກວ່າຕຽມມັນມື້ນະວ່າງຢູ່ບໍ່ ຢາກໃຫ້ຖາມນັ້ນນີ້. ອີຕວນບອກຢູ່. ໂອ້ ໂທນະ ໂທຫາພີ່ອ້າຍ ມັນບໍ່ໄດ້ເລື່ອງໄດ້ລາວ. ເພາະວ່າອັນແມ່ບັກໄກ່ຊິບອກເຂົາຢູ່. ໂອ້ ເອົາຫົວຂ່າເມືອໄວ້ຕົ້ມເປັດພີ່ນ້ອງ. ເອົາເລີຍ ເອົາ ເປັດສີ່ໂຕ ລາວໃຫ້ເອົາມາຕື່ມອີກ. ໄປເອົາກ້ອນນັ້ນລະກໍພໍ. ຂໍນັ້ນຫ້ອງນ້ຳເດ້. ໂອ້ຍ ມັນອອກໜໍ່ບັກເວ ມັນທັງເລິກແລ້ວນີ້ນະ. ໜໍ່ໄມ້ບໍ່ໄດ້ຄືກັນໄດ໋ ໂຕຢູ່ໃນຄອກໄກ່ນະ ພັດສີລາຍໆ ໜໍ່ໄມ້ບົງ. ກໍບໍ່ຊ່າງ ຄັນຊ່າງມັນແຮ່ງອອກແລ້ວ. ຕົ້ນພ້າວກຳລັງຊິງາມ ງົວກໍກັດຊ້ຳ. ໂອ້ຍ ຄັນງົວກັດເລີຍເລະ. ເມືອຫຼົກກ້າໄວ້. ຕົ້ນນີ້ງາມຢູ່ ຕົ້ນນີ້ ເຂົ້າ ມັນລູກປາ ປາຊິວອັນນີ້ນະ. ລູກປາດຸກ. ອັນນີ້ປາຊິວອັນນີ້. ໄປໄດ້ ບໍ່ ອີກິນເຂົ້າອີ່ມລະ. ຫົວມັນຊິໄດ້ຫົວມັນ. ອັນໄດ້ລະ ໄດ້ບໍ່ໂຕໃຫຍ່ນະ? ມັນໄດ້ ໂຕໃຫຍ່ໄດ້ວ່ານີ້ເດ້. ລົງໄປອັນຕຶກເອົາ. ມັນໄປຈອບຢູ່. ມັນລ້ຽງລູກບໍ່? ມັນລ້ຽງລູກ ພັດຍັງແມ່ໄຂ່ຢູ່ ລູກກໍເປັນຫຍຸບໆຢູ່ ພໍໄດ້ໃຫຍ່. ບໍ່ແມ່ນເຮົາກໍໄດ້ ບໍ່ທັນໝົດໄປຈັກ. ໄຂ່ກໍຍັງເຕັມທ້ອງຢູ່. ໂອ້ ເຮົາກິນເຂົ້າອີ່ມແລ້ວ. ພໍດີທາງນັ້ນແຫຼະມາກິນ. ເດ້ ກ້າຂ້ອຍກໍຍັງເທົ່ານັ້ນນະ. ຂ້ອຍໃສ່ແລ້ວພຸຍແລ້ວເດ້ຫະ. ເຫຼືອໄຮ່ໜຶ່ງພີ່ນ້ອງ. ເຂົ້າເຂົານະເປັນເດີ່ນຢູ່ເດີ ບໍ່ມາຫວ່ານລຳເນາະ. ເອົາ ສັບແລ້ວຫະ ໂຕນີ້ນະ. ໜໍ່ໄມ້ໄລ່ມັນບໍ່ມີດອກ. ອອກແລ້ວ ໃສ່ລອຍ ຄືບໍ່ເອົາອັນສຽມມາສັບ. ໜໍ່ໄມ້ໄລ່ ໜໍ່ໄມ້ໄລ່ ກໍມີຈັກກໍລອຍ ສີ່ກໍ ຫ້າກໍ ໜໍ່ໄມ້ໃຫ້ສວນເຮົາພີ່ນ້ອງ ເຮົາປູກເຮົາປາ ໃສ່ເອົາເບິດແຫຼະ ຫັກເອົາ ຫັກເອົາ ເອົາເມືອຕື່ມກັນ ແນ່ໜໍ່ໄມ້ພີ່ນ້ອງ ຫຼາຍຂະໜາດເລີຍ ກໍດຽວນີ້ກໍພໍແກງແລ້ວ. ມື້ນີ້ວັນພະ ວັນພະໃຫຍ່. ອັນນີ້ກ້ວຍອັນນັ້ນເດ້ນີ້ລອຍ ບໍ່ທັນໄດ້ເປັນອັນນັ້ນຊ້ຳ ສວນກ້ວຍ. ອັນນີ້ເຮົາມາເອົາອອກໃໝ່ນີ້ ຂະຫຍາຍອອກ. ອັນນີ້ກ້ວຍ ອັນກ້ວຍນ້ອຍໆເດ້ລອຍ ກ້ວຍຫຍັງເກາະ ຕົວນີ້ກ້ວຍຫອມ. ອັນນີ້ກ້ວຍອັນ ກ້ວຍໄຂ່ ເພາະວ່າຢູ່ໃນຄັນໜອງນະ ມັນຮາກມັນບໍ່ເດີນ. ມີຕິ ຍັງມີ ອ້າວ ມັນເປັນປີເຖິງປານໃດວະ? ຈັກແລ້ວ ອີພໍ່ກໍບໍ່ເຫັນຊ້ຳ ບໍ່ມີອັນ ພໍແກງແລ້ວຕິ. ເດ້ພີ່ນ້ອງ ປາ ໜໍ່ໄມ້ໄລ່ນະ ສີ່ອັນພຸ້ນ. ພໍ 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 ອັນນີ້ ເອົາໄວ້ແກງຊຸດໜ້າ. ເວລາມັນຍັງອອກຢູ່ບໍ່ ຢຸດບໍ່ເຊົາເວລາ. ໂອ້ ກູບໍ່ໄດ້ມາເອົາຈັກເຫງົາມາຝັງເນາະ. ຫາເອົາ ແກ່ນະ. ແກງໃຫຍ່ໜຶ່ງພຸ້ນເລີຍ ເຕັມໝໍ້ພຸ້ນເລີຍນີ້ນະ. ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ ສຳບາຍດີ.